ສຳລັບການແກ້ໄຂຄະດີ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມມື້ນີ້, ໄປທີ່ສານປະຊາຊົນຂັ້ນຕົ້ນແຂວງອຸດົມໄຊ ຕັດສິນປະຫານຊີວິດຈຳເລີຍສອງຄົນ ທີ່ຄ້າຂາຍຢາເສບຕິດ ແລະ ມີຢາເສບຕິດໄວ້ໃນຄອບຄອງຈຳນວນ 90 ມັດ. ໃນວັນທີ 21 ກໍລະກົດ 2017 ນີ້, ຄະນະສານອາຍາສານປະຊາຊົນຂັ້ນຕົ້ນແຂວງອຸດົມໄຊ ໄດ້ຕັດສິນປະຫານຊີວິດຈຳເລີຍສອງຄົນ ໃນສະຖານຄ້າຂາຍຢາເສບຕິດ ແລະ ມີຢາເສບຕິດໄວ້ໃນຄອບຄອງ ປະເພດຢາບ້າ ຈຳນວນ 90 ມັດ, ນ້ຳໜັກ 21.2 ກິໂລກຣາມ. ອີງຕາມຄຳຖະແຫຼງຂອງອົງການໄອຍະການປະຊາຊົນແຂວງອຸດົມໄຊ ເຫັນວ່າ ທ້າວ ທອງດີ ມີປະເສີດ ອາຍຸ 51 ປີ ຊາວນາ, ທ້າວ ສົມສະໜິດ ທິບມະນີວົງ ອາຍຸ 36 ປີ ກຳມະກອນ. ທັງສອງຢູ່ບ້ານວຽງໃຕ້ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ຈຳເລີຍທັງສອງຖືກຫາວ່າຄ້າຂາຍຢາເສບຕິດ ແລະ ມີຢາເສບຕິດໄວ້ໃນຄອບຄອງ ປະເພດຢາບ້າ ແລະ ຖືກເຈົ້າໜ້າທີ່ກັກຕົວໃນວັນທີ 26 ພຶດສະພາ 2016 ທີ່ຜ່ານມາ ຢູ່ທີ່ບ້ານພັກແຫ່ງໜຶ່ງ ໃນເທດສະບານເມືອງນາໝໍ້ ແຂວງອຸດົມໄຊ ພ້ອມຂອງກາງຢາເສບຕິດ ປະເພດຢາບ້າ ຈຳນວນ 90 ມັດ, ນ້ຳໜັກ 21.2 ກິໂລກຣາມ, ເງິນບາດໄທຈຳນວນ 10,000 ບາດ, ເງິນກີບ 895,000 ກີບ, ໂທລະສັບສາມໜ່ວຍ, ລົດກະບະວີໂກ້ແຊມ ສີປອນທອງ ໝາຍເລກທະບຽນ ຫຼວງນ້ຳທາ ກກ 2005, ສາຍຄໍຄຳໜຶ່ງເສັ້ນ, ນ້ຳໜັກ 29.2 ກຣາມ, ແຫວນເງິນສອງວົງ, ສາຍແຂນເກ້ໜຶ່ງເສັ້ນ ແລະ ກະເປົາເງິນສີດຳໜຶ່ງໜ່ວຍ. ຜ່ານການຄົ້ນຄວ້າບັນດາຂໍ້ມູນຫຼັກຖານ, ເອກະສານທີ່ປະກອບຢູ່ໃນສຳນວນຄະດີຢ່າງລະອຽດຖີ່ຖ້ວນ, ຮອບດ້ານ ແລະ ພາວະວິໄສ, ເຫັນວ່າຈຳເລີຍທັງສອງໄດ້ກະທຳຜິດໃນສະຖານຄ້າຂາຍຢາເສບຕິດ ແລະ ມີຢາເສບຕິດໄວ້ໃນຄອບຄອງ ຕາມມາດຕາ 2 ຂອງກົດໝາຍອາຍາ ສະບັບປັບປຸງປີ 2012 ແລະ ມາດຕາ 214 ຂອງກົດໝາຍວ່າດ້ວຍການດຳເນີນຄະດີອາຍາ ສະບັບປັບປຸງໃໝ່ປີ 2012. ດັ່ງນັ້ນ, ຄະນະສານອາຍາສານປະຊາຊົນຂັ້ນຕົ້ນແຂວງອຸດົມໄຊ ຈຶ່ງໄດ້ຕັດສິນປະຫານຊີວິດຈຳເລີຍທັງສອງຄົນ ໂດຍຊ້ອງໜ້າໂຈດ, ຜູ້ປົກຄອງ ແລະ ຈຳເລີຍທັງສອງ ວ່າມີຄວາມຜິດທາງອາຍາໃນສະຖານຄ້າຂາຍຢາເສບຕິດ ແລະ ມີຢາເສບຕິດໄວ້ໃນຄອບຄອງ. ສຳລັບເຄື່ອງຂອງກາງ ກະເປົາເງິນສີດຳ, ບັດປະຈຳຕົວໜຶ່ງບັດ ແມ່ນສົ່ງຄືນໃຫ້ທ້າວ ທອງດີ ມີປະເສີດ ຈຳເລີຍໜຶ່ງ ແລະ ສາຍຄໍຄຳໜຶ່ງເສັ້ນ, ນ້ຳໜັກ 29.2 ກຣາມ, ແຫວນເງິນສອງວົງ, ສາຍແຂນເກ້ ແມ່ນໄດ້ສົ່ງຄືນໃຫ້ເມຍຂອງທ້າວ ສົມສະໜິດ ທິບມະນີວົງ ຈຳເລີຍສອງ. ສ່ວນລົດກະບະວີໂກ້ແຊມ ສີປອນທອງ ໝາຍເລກທະບຽນ ຫຼວງນ້ຳທາ ກກ 2005, ໂທລະສັບມືຖືສາມໜ່ວຍ, ເງິນບາດ 10,000 ບາດ ແລະ ເງິນກີບ 895,000 ກີບ ແມ່ນຍຶດເປັນຂອງລັດ ແລະ ຮິບຢາເສບຕິດປະເພດຢາບ້າຈຳນວນ 90 ມັດ, ນ້ຳໜັກ 21.2 ກິໂລກຣາມ ໄປທຳລາຍຖິ້ມ.